ຫຼາຍຄົນຄົງຄິດວ່າວິທີສະໝັກບັນຊີເທຣດໂຟເຣັກນີ້ມັນຍາກ. ທີ່ຈິງມັນບໍ່ໄດ້ຍາກນະທຸກຄົນເນາະ, ເອີ້ນວ່າມັນບໍ່ໄດ້ມີເລື່ອງສັບສົນວຸ່ນວາຍ. ດຽວຄລິບນີ້ເນາະ ຊູຊີຈະມາສາທິດ ຫຼືວ່າມາອະທິບາຍເນາະ ວິທີສະໝັກບັນຊີເພື່ອເຂົ້າໄປເທຣດໂຟເຣັກ ແລ້ວກະຢືນຢັນຕົວຕົນ KYC ໃຫ້ມັນຄົບຖ້ວນ ໃຫ້ມັນຜ່ານເນາະ. ເຊິ່ງວ່າກ່ອນອື່ນໝົດເນາະ ເຮົາກໍຕ້ອງມີລິງເນາະທຸກຄົນເນາະ, ລິງ ໂດຍທີ່ລິງໂຕນີ້ຈະມີຄົນທີ່ວ່າສົ່ງມາໃຫ້ເຮົາເນາະ, ກໍຄືລິງໂຕນີ້ ພໍທີ່ເຂົາສົ່ງມາປຸບ ເຮົາກໍຄລິກເຂົ້າໄປເນາະ, ຄລິກເຂົ້າໄປເລີຍ. ຫຼັງຈາກທີ່ຄລິກເຂົ້າໄປປຸບເນາະ ມັນຈະຂຶ້ນໜ້າຕາແບບນີ້ເນາະ. ທຸກຄົນເຫັນບໍ່ວ່າຮັບໂບນັດພິເສດສຳລັບຄຸນເນາະ. ຖ້າຫາກວ່າເຮົາກົດເລີ່ມເທຣດເລີຍເນາະ, ເວລາທີ່ເຮົາເຂົ້າໄປປຸບ ເຮົາຢືນຢັນຕົວຕົນຜ່ານປັບນີ້ ມັນຈະໄດ້ໂບນັດຟຣີເນາະ ສຳລັບໂບຣກ XM ເນາະ 30 ຫຼຽນມາໃຫ້ເຮົາເທຣດເດີ. ເຂົ້າໜ້າຕ່າງນີ້ປຸບເນາະ, ຕົວແລກເຮົາຕ້ອງເລືອກປະເທດເນາະ ທີ່ເຮົາອາໄສຢູ່ ກໍຄືເລືອກລາວ. ຕົວທີສອງຕ້ອງໃສ່ຈີເມວເນາະ, ໃສ່ອີເມວ, ອີເມວໂຕທີ່ເຮົາຊິເອົາມາສະໝັກຫັ້ນເນາະ, ກໍຄືໃຫ້ມັນຄົບຖ້ວນ ແລ້ວກໍໃສ່ລະຫັດຜ່ານເນາະ. ຫຼັງຈາກນັ້ນກໍຕິກບ່ອນນີ້ ແລ້ວກໍກົດລົງທະບຽນ. ຫຼັງຈາກທີ່ກົດໄປປຸບເນາະ ມັນກໍໃຫ້ຕວດສອບຢູ່ອີເມວເນາະ, ກໍຄືມັນສົ່ງຂໍ້ຄວາມໄປອີເມວ, ເຮົາຕ້ອງໄດ້ໄປຢືນຢັນຢູ່ອີເມວເດີທຸກຄົນເດີ. ກໍຄືເຕືອນຢູ່ອີເມວໂຕທີ່ເຮົາເອົາມາສະໝັກຫັ້ນແຫຼະເນາະ. ເຂົ້າມາປຸບກໍຣີເຟຣຊເລີຍ, ຣີເຟຣຊແລ້ວມັນກໍຈະຂຶ້ນມາເດ້ງມາໜ້າທຳອິດເລີຍເນາະ, ກໍຄື XM ເຫັນບໍ່? ກົດເຂົ້າໄປ ມັນຈະໃຫ້ຢືນຢັນເນາະ, ເຮົາກໍກົດຢືນຢັນເລີຍ. ຫຼັງຈາກກົດຢືນຢັນເນາະ ມັນກໍຈະເດ້ງກັບວ່າຢືນຢັນແລ້ວເນາະ. ຫຼັງຈາກນັ້ນມັນກໍຈະເຂົ້າມາໜ້າ XM ນີ້ເນາະ, ເຊິ່ງວ່າໂຕນີ້ເຮົາຈະເຂົ້າຜ່ານເວັບກໍໄດ້ ຫຼືວ່າເຮົາຈະດາວໂຫຼດມາກໍໄດ້ເນາະທຸກຄົນເນາະ. ເຮົາກໍປ້ອນອີເມວ ແລ້ວກໍລະຫັດຜ່ານໂຕທີ່ເຮົາເອົາມາເສີມກີ້ເນາະ, ກໍຄືບັນຊີອີເມວໂຕທີ່ເຮົາມາສະໝັກຫັ້ນແຫຼະ. ຫຼັງຈາກທີ່ເຮົາເອົາມາປ້ອນສະປຸບເນາະ ມັນຈະສົ່ງລະຫັດໄປຫາເນາະ ອີເມວ, ກໍຄືເຮົາຕ້ອງໄດ້ເຂົ້າມາເອົາລະຫັດອີເມວເນາະ. ທຸກເທື່ອທີ່ເຮົາອອກຈາກລະບົບແລ້ວ ເຮົາເຂົ້າສູ່ລະບົບ ມັນຈະມີລະຫັດເນາະ. ອັນນີ້ກໍຄືລະຫັດຄວາມປອດໄພເດີທຸກຄົນເດີ. ທຸກເທື່ອທີ່ຈະເຂົ້າສູ່ລະບົບເນາະ ມັນຈະໄດ້ປ່ຽນລະຫັດໄປເລື້ອຍໆເດີ. ເຮົາກໍກັອບປີ້ເອົາມາວາງໃສ່ເນາະ. ຫຼັງຈາກທີ່ວາງໃສ່ແລ້ວ ມັນກໍເອີ້ນວ່າຈະກັບເຂົ້າມາໜ້າໃນນີ້ເນາະທຸກຄົນເນາະ. ເຂົ້າມາເປັນໜ້າແບບນີ້ເລີຍ ກໍຄືໜ້າເທຣດເລີຍເນາະ. ເຊິ່ງວ່າເຮົາຈະຢືນຢັນຕົວຕົນພ້ອມເລີຍເນາະ, ກໍຕ້ອງຢືນຢັນໂປຣໄຟລ໌ນີ້ເນາະ. ເຮົາຄລິກເຂົ້າໄປ ເຮົາຈະເຮັດໃຫ້ມັນສຳເລັດເດີທຸກຄົນເດີ. ເຮັດໃຫ້ມັນສຳເລັດ ເຮົາຈຶ່ງສາມາດທີ່ວ່າຈະເອົາເງິນເຂົ້າມາເທຣດ ແລ້ວກໍຖອນເງິນໄດ້ເນາະທຸກຄົນເນາະ. ອັນນີ້ກໍຈະເປັນເອກະສານທີ່ມັນກ່ຽວຂ້ອງເນາະ. ຫຼັງຈາກທີ່ວ່າຄລິກເຂົ້າມາປຸບແລ້ວ ມັນກໍຈະໃຫ້ເຮົາໃສ່ເບີໂທລະສັບເດີທຸກຄົນເດີ. ໃສ່ເບີໂທລະສັບແລ້ວ ມັນກໍຈະສົ່ງ ເຫັນບໍ່ ສົ່ງລະຫັດເນາະ ໄປຫາເບີໂທລະສັບໂຕທີ່ເຮົາເອົາມາໃສ່ຫັ້ນເນາະ. ເຮົາກໍພຽງແຕ່ໄປເອົາຢູ່ນຳໂທລະສັບເຮົາມາໃສ່ເນາະ. ຫຼັງຈາກທີ່ເອົາມາວາງປຸບນີ້ ມັນກະເອີ້ນວ່າຈະເຂົ້າມາໜ້ານີ້ເນາະ. ຊື່ໂຕນີ້ຕ້ອງໃສ່ນະທຸກຄົນ ຊື່ແທ້ເນາະ, ໃສ່ຊື່ໂຕທີ່ມັນຕົງກັບບັນຊີທະນາຄານເນາະ ແລ້ວກໍຕົງກັບເອກະສານທີ່ເຮົາຈະມາຢືນຢັນເນາະ. ອັນນີ້ຈະເປັນຊື່ກາງ ຫຼືວ່າຊື່ຫຼິ້ນຫັ້ນເນາະ, ເຮົາຊິໃສ່ແນວໃດກໍໄດ້ເນາະ. ຢ້ຳວ່າຊື່ ແລ້ວກໍນາມສະກຸນໃຫ້ມັນຕົງຕາມບັນຊີທະນາຄານເນາະ ທີ່ເຮົາຈະໂອນເງິນເຂົ້າ ໂອນເງິນອອກເນາະ. ແລ້ວກໍມາໃສ່ວັນເດືອນປີເກີດເນາະ. ອັນນີ້ວ່າຊູຊີຈະສາທິດໃຫ້ເບິ່ງເດີ. ມາໃສ່ວັນເດືອນປີເກີດໃຫ້ມັນຄົບຖ້ວນ. ອັນນີ້ກໍໃສ່ມັນຖືກຕົງຕາມບັດເອກະສານໂຕທີ່ເຮົາຊິມາຢືນຢັນເນາະ, ບໍ່ວ່າຈະເປັນບັດປະຈຳຕົວບໍ່ ຫຼືວ່າພາສປອດ ໃບຂັບຂີ່ ອະໄລຕ່າງໆເນາະ. ຫຼັງຈາກນັ້ນ ອັນນີ້ເຮົາກໍຕ້ອງໄດ້ມາປ້ອນທີ່ຢູ່ ຄືຕົວແລກເຮົາຕ້ອງໃສ່ບ້ານເນາະ ແລ້ວກໍໃສ່ຈຸດແບບນີ້ ແລ້ວກໍໃສ່ເມືອງ ແລ້ວກໍຈຸດອີກ ແລ້ວກໍໃສ່ແຂວງເນາະ. ຫຼັງຈາກທີ່ເຮົາໃສ່ຫ້ອງທາງເທິງແລ້ວ ເຮົາກັບມາຫ້ອງທາງລຸ່ມນີ້ກະ ອັນນີ້ເມືອງເນາະ ເຮົາກໍໃສ່ເມືອງເລີຍ. ແລ້ວໝາຍເລກຖະໜົນເຮົາກໍໃສ່ຕາມທີ່ແບບເຮົາຢູ່ຫັ້ນແຫຼະເນາະ. ເຊິ່ງວ່າລະຫັດໄປສະນີນີ້ ອັນນີ້ເຮົາກໍຕ້ອງໄດ້ໃສ່ເນາະ, ແຕ່ລະແຂວງມັນຈະມີແຕກຕ່າງດຽວເດີທຸກຄົນເດີ. ກໍຄືອັນນີ້ນະ ຖ້າຫາກເຈົ້າບໍ່ຮູ້ ເຈົ້າກໍສາມາດໄປເສີດຢູ່ໃນເຟສບຸກກໍໄດ້ເນາະ ລະຫັດໄປສະນີແຕ່ລະແຂວງເດີ. ຫຼັງຈາກເຮົາເສີດປຸບແລ້ວ ເຮົາກໍກົດດຳເນີນໄປຕໍ່. ແລ້ວມາບັດນີ້ເນາະ ເຂົາກໍຈະໃຫ້ເຮົາກອກຂໍ້ມູນໃຫ້ເລືອກເນາະ. ເຮົາກໍເລືອກເບິ່ງຕັ້ງແຕ່ທາງເທິງລົງໄປຕົວລຸ່ມເລີຍເນາະ, ກໍຈຳເປັນຕ້ອງໄດ້ເລືອກເນາະ. ອັນນີ້ເຮົາວາງແຜນເນາະ, ວາງແຜນເປັນ USD ບໍ່ ຈະຝາກເງິນຕໍ່ປີນີ້ເທົ່າໃດເນາະ. ອັນນີ້ເຮົາສາມາດໃສ່ໄດ້ເນາະ, ໃສ່ຕາມທີ່ວ່າເຮົາຊິເອົາມາໃສ່ເລີຍເນາະ. ກໍຄືຈະຝາກ ສົມມຸດວ່າ 20,000 ຫຼຽນບໍ່ ປີໜຶ່ງ ເຈົ້າສະເລ່ຍເບິ່ງເນາະ, ເຈົ້າກໍເລືອກຕົວນັ້ນເລີຍເນາະ. ເຊິ່ງວ່າຕົວນີ້ຈຸດປະສົງທີ່ເຮົາເປີດບັນຊີເທຣດເນາະ ມັນຄືເລີຍ. ອັນນີ້ເຈົ້າກໍເຮັດຕາມແບບຈຸດປະສົງຂອງເຈົ້າເລີຍເນາະ. ເຈົ້າລົງທຶນໄລຍະຍາວບໍ່ ເພື່ອເກັງກຳໄລໄລຍະສັ້ນບໍ່ ຫຼືອະໄລຕ່າງໆ ເຈົ້າກໍເລືອກເອົາ. ເຊິ່ງວ່າຂ້ອຍຈະເລືອກເອົາຕົວນີ້ເນາະ ເພື່ອເຂົ້າເຖິງຕະຫຼາດຫຼາກຫຼາຍເນາະ. ເຊິ່ງວ່າອັນນີ້ຈະເລືອກຕົວໃດກໍໄດ້ເດີທຸກຄົນເດີ, ບໍ່ຈຳເປັນຕ້ອງເລືອກຄືຂ້ອຍກໍໄດ້. ເຮົາກໍເລືອກໄປແຕ່ລະອັນເດີທຸກຄົນເດີ. ອັນນີ້ກໍໂປດລະບຸສະຖານະການຈ້າງງານເນາະ, ກໍຄືລະບຸການຈ້າງງານຂອງເຈົ້າເນາະ, ວຽກຂອງເຈົ້າມັນແມ່ນອະໄລເນາະ, ແລ້ວກໍລັກສະນະທຸລະກິດທີ່ເຈົ້າເຮັດຢູ່ເນາະ ມັນແມ່ນອະໄລເນາະ. ອັນນີ້ເຈົ້າກໍສາມາດເລືອກໄດ້ຕາມຄວາມເປັນຈິງຂອງເຈົ້າເລີຍເນາະ ຫຼືວ່າຕາມໃຈຂອງເຈົ້າກໍໄດ້ເນາະ, ເລືອກໂລດ. ອັນນີ້ນະ ເຊິ່ງວ່າຊູຊີຈະມາເລືອກຕົວທາງລຸ່ມພີ້ເນາະທຸກຄົນເນາະ. ກໍຈະເລືອກປະມານນີ້ເນາະ. ຫຼັງຈາກທີ່ເລືອກປຸບ ເຮົາກໍເລືອກຕົວຕໍ່ໄປເນາະ. ອັນນີ້ມັນຂໍ້ບັງຄັບ ເຮົາຕ້ອງໄດ້ເລືອກເນາະ. ອັນນີ້ລາຍໄດ້ຕໍ່ປີເນາະ ອັນນີ້ເຮົາຊິເສີດເທົ່າໃດກໍໄດ້. ອັນນີ້ລະບຸຕຳແໜ່ງທີ່ມາຂອງເງິນທຶນທີ່ເຮົາຈະມາເທຣດເນາະ ມັນເປັນເງິນອອມບໍ່ ຫຼືເງິນບຳນານ ເງິນອະໄລຕ່າງໆເນາະ ເຈົ້າກໍເລືອກເລີຍເນາະ ເລືອກ. ຫຼັງຈາກທີ່ເຮົາເລືອກແລ້ວເນາະ ມັນກໍຈະມີໂຕທາງລຸ່ມໃຫ້ເຮົາເລືອກອີກເນາະ ເຮົາກໍເລືອກໃຫ້ມັນໝົດຫັ້ນແຫຼະ. ອັນນີ້ລະບຸຄວາມມັ່ງຄັ່ງເນາະ ເປັນ USD ຂອງທ່ານ ກໍຄືເງິນເນາະ ເງິນທຶນຂອງເຮົາເນາະ ເຮົາຊິເສີດເທົ່າໃດກໍໄດ້ເນາະ. ຫຼັງຈາກນັ້ນລາຍລະອຽດງານ ເຈົ້າຊິຂຽນວ່າແນວໃດກໍໄດ້ເນາະ ລາຍລະອຽດງານຂອງເຈົ້າ. ເຊິ່ງວ່າອັນນີ້ຂ້ອຍຈະຍົກຕົວຢ່າງເນາະ ຂ້ອຍຈະເສີດປະມານນີ້ເນາະ ຈະຂຽນຄຳວ່າເຊວ ຄັນວ່າອັນນີ້ຍົກຕົວຢ່າງເນາະ ເຈົ້າຊິເສີດແນວໃດກໍໄດ້ເນາະ. ແລ້ວຊື່ຂອງຜູ້ວ່າຈ້າງ ກໍຄືຫົວໜ້າຂອງເຈົ້າເນາະ ເຈົ້າຊິເສີດແນວໃດກໍໄດ້. ແລ້ວອັນນີ້ຈະເປັນວັນທີເລີ່ມງານປັດຈຸບັນເນາະ ແລ້ວວ່າວັນທີທີ່ເຈົ້າເຮັດວຽກເນາະ ວັນທີເລີ່ມເຮັດວຽກ. ອັນນີ້ຂ້ອຍກໍຈະຍົກຕົວຢ່າງເສີດປະມານນີ້ເນາະ. ຫຼັງຈາກທີ່ເສີດໃນນີ້ປຸບ ເຮົາກໍເລືອກຕຳແໜ່ງງານເນາະ ຕຳແໜ່ງງານນີ້ເຈົ້າຊິເສີດໂຕໃດກໍໄດ້ເນາະ. ຫຼັງຈາກທີ່ເລືອກແລ້ວໝົດແລ້ວແມ່ນບໍ່ ເຮົາກໍກົດດຳເນີນການຕໍ່ໄປ. ມາຮອດຂັ້ນນີ້ເນາະ ເຮົາກໍຕ້ອງໄດ້ອ່ານເບິ່ງໃຫ້ລະອຽດນະທຸກຄົນເນາະ ວ່າເຮົາເຄີຍມີປະສົບການການເທຣດບໍ່ ຫຼືບໍ່ມີ. ຄັນມີກໍກົດໃສ່ ຄັນບໍ່ມີກໍບໍ່ເຄີຍເນາະ ກໍຄືກົດໄມ່ໃສ່ຫັ້ນລະ. ຫຼັງຈາກທີ່ກົດແລ້ວມັນກໍຈະເດ້ງມາປະມານນີ້. ເຮົາກໍຈະກົດເຂົ້າບ່ອນນີ້ເນາະທຸກຄົນເນາະ ຂໍ້ມູນຕາມທີ່ກຳນົດ. ອັນນີ້ເນາະ ໃຫ້ເຮົາເລືອກວ່າຄຳວ່າໄມ່ໃສ່ນະທຸກຄົນເນາະ ກໍຄືທ່ານເປັນຊາວອາເມລິກັນຫຼືບໍ່ ເພື່ອໃຊ້ເປັນຂໍ້ມູນທາງດ້ານພາສີເນາະ ກໍຄືມັນຈະມີພາສີອະໄລຕ່າງໆເນາະ. ຖ້າເຮົາຕອບວ່າເຮົາເປັນອາເມລິກາເນາະ ຫຼັງຈາກນັ້ນເຮົາກໍຈະໄປເລືອກໂຕທາງລຸ່ມບາດນີ້ນະ. ມາຮອດຂັ້ນຕອນນີ້ເນາະ ອັນນີ້ເຮົາກໍເລີ່ມຢືນຢັນຕົວຕົນເລີຍເນາະ ຄລິກເຂົ້າບ່ອນນີ້ເລີຍ ກໍງ່າຍໆເລີຍເນາະ ຄລິກເຂົ້າບ່ອນນີ້. ຫຼັງຈາກທີ່ເຮົາຄລິກມາປຸບນີ້ ມັນກໍຈະໃຫ້ເຮົາເລືອກເນາະວ່າ ຊິດຳເນີນການຕໍ່ຢູ່ໃນອຸປະກອນນີ້ບໍ່ ເພາະວ່າຕອນນີ້ນະ ຂ້ອຍໃຊ້ iPad ຢູ່ເນາະ. ຄັນຫາກວ່າມີໂທລະສັບ ເຮົາກໍຄລິກເຊີໂທລະສັບເລີຍ. ອັນນີ້ກໍຢືນຢັນປະເທດອີກເທື່ອເນາະ ເຮົາກໍເຊີທຸກເທື່ອ ທຸກປະເທດທີ່ບໍ່ແມ່ນອາເມລິກາເນາະ. ເຊິ່ງວ່າໂຕນີ້ເນາະ ເຮົາກໍເລືອກເລີຍເອກະສານທີ່ເຮົາຈະມາຢືນຢັນເນາະ ເຈົ້າຊິເອົາບັດປະຈຳໂຕບໍ່ ຫຼືໜັງສືເດີນທາງເນາະ ໃບຂັບຂີ່ອະໄລຕ່າງໆ ເຈົ້າກໍເລືອກຕາມທີ່ເຈົ້າມີເລີຍເນາະ. ເຊິ່ງວ່າເລືອກໂຕນີ້ປຸບ ເຮົາກໍກົດດຳເນີນຕໍ່ໄປ ມັນກໍຈະມີໃຫ້ເຮົາຖ່າຍຮູບໜ້າເນາະ ແລ້ວກໍຖ່າຍຮູບຫຼັງອະໄລ ເຮົາຕ້ອງຖ່າຍໃຫ້ມັນຊັດໆເນາະ ຖ່າຍໃຫ້ມັນແຈ້ງ ຕາມທີ່ເຂົາແນະນຳນີ້ເລີຍເນາະ. ແປວ່າກົດເຂົ້າໄປແລ້ວກໍອະນຸຍາດອະໄລຕ່າງໆ ອັບໂຫຼດນຳແບບຮູບຂອງເຮົາກໍໄດ້ ຫຼືວ່າເຮົາຊິຖ່າຍກໍໄດ້ເນາະ. ເຊິ່ງວ່າຄັນຫາກວ່າເຈົ້າຊິຖ່າຍ ເຈົ້າກໍຖ່າຍເລີຍ ຖ້າວ່າເຈົ້າບໍ່ຖ່າຍນະ ເຈົ້າຖ່າຍໄວ້ແລ້ວ ຖ່າຍລະອຽດແລ້ວ ກໍເອົາບ່ອນຮູບນີ້ເນາະ. ຂ້ອຍກໍແນະນຳໃຫ້ແບບເຮົາຖ່າຍຢູ່ບ່ອນອື່ນເນາະ ຖ່າຍຢູ່ນອກ ແລ້ວເຮົາຈັ່ງເອົາມາເຊີເດີ ເພື່ອມັນແຈ້ງ ແລ້ວເຈົ້າກໍເຮັດໄປຕາມຂັ້ນຕອນເນາະ. ເຊິ່ງວ່າຂ້ອຍກໍໄດ້ເອົາເອກະສານໄປຢືນຢັນບັນຊີໜຶ່ງແລ້ວເນາະ ກໍບໍ່ມີເອກະສານທີ່ຈະມາຢືນຢັນໃນບັນຊີໂຕນີ້ ກໍເລີຍວ່າຈະມາອະທິບາຍສ່ຳນີ້. ຄັນເພິ່ນບໍ່ເຂົ້າໃຈກໍຈຶ່ງທັກເຂົ້າມາເນາະ ທັກເຂົ້າມາປຶກສາຂ້ອຍອີກເດີ.